ໃນຄລິບນີ້ເນາະ ເຮົາຈະມາເບິ່ງວິທີການແກ້ລະບົບສົມຜົນຂັ້ນໜຶ່ງທີ່ມີສາມຕົວລັບ ໂດຍການບວກພຶດສາຄະນິດເນາະ. ດັ່ງລະບົບສົມຜົນທີ່ເພິ່ນໃຫ້ມາ L1 L2 ແລະ L3 ເຮົາສັງເກດເຫັນວ່າ L3 ນີ້ຈະມີຢູ່ຕົວລັບສອງຕົວ ຄື x ແລະ y ເນາະ, ຕ່າງຈາກ L1 L2 ຈະມີຢູ່ x y z. ດັ່ງນັ້ນ ເຮົາຈຶ່ງເອົາ L1 ແລະ L2 ນີ້ມາຄຳນວນ ຫຼືວ່າເຮັດແນວໃດໃຫ້ອີກຕົວລັບ z ນີ້ນະ ໝົດໄປຈາກສົມຜົນເນາະ ເພື່ອໄປຄິດໄລ່ຕໍ່ຄ່າຂອງ x ເນາະ ມັນຈະງ່າຍຂຶ້ນ ຖ້າວ່າຍັງສອງຕົວລັບ. ເຮົາສັງເກດໄດ້ວ່າ L1 ນີ້ຈະ ໜ້າ z ນີ້ຈະມີຢູ່ສາມ ແລະ L2 ນີ້ຈະມີຢູ່ໜຶ່ງ. ສະນັ້ນແລ້ວເຮົາຈຶ່ງຄູນສາມເຂົ້າ L2 ນີ້ເນາະ, ຄູນສາມແລ້ວເຄື່ອງໝາຍນີ້ຈະເປັນ ສັງເກດວ່າຕົວນີ້ເປັນບວກ ຕົວນີ້ກໍເປັນບວກເນາະ, ດັ່ງນັ້ນເຮົາຈຶ່ງຄູນລົບເຂົ້າໄປເພື່ອເຮັດໃຫ້ມັນກົງກັນຂ້າມກັນເນາະ, ບວກກັບລົບ ແລະ ຈຶ່ງສາມາດຂັດກັນໄດ້. ເຮົາຈະໄດ້ L4 ເນາະ ເທົ່າກັບ L1 ເປັນລົບເນາະ ເມື່ອກີ້ເນາະ ເຮົາເອົາແລ້ວເນາະ, ລົບຄູນສາມເຂົ້າໄປ L2 ຈະໄດ້ເປັນສົມຜົນໃໝ່ ຄືຕົວນີ້ເນາະ 2x ຕົວນີ້ຄູນເຂົ້າໄປເປັນລົບ ເປັນບວກບໍ່ ບວກ 3x ແມ່ນບໍ່? ບວກ 3x ກັບ 2x ຈະເປັນຢູ່ 5x ແລ້ວຕົວນີ້ເປັນຄູນເຂົ້າໄປເປັນລົບ 3y ບໍ່? ລົບ 3y ກັບລົບ y ເປັນລົບ 4y ແລ້ວຕົວສຸດທ້າຍ z ກໍຄືຄູນລົບສາມເຂົ້າໄປເປັນລົບ 3z ກັບບວກ 3z ເປັນສູນບໍ່? ເຮົາຈະບໍ່ຂຽນ. ແລ້ວຕົວນີ້ເອົາສາມໄປສູນຄືເກົ່າເນາະ, ລົບສອງຄືເກົ່າ. ເຮົາຈະໄດ້ເປັນ L4. ແລ້ວສົມຜົນທີ່ເຮົາຕ້ອງການປຽບທຽບກໍຄື L3 ເນາະ, ເພາະວ່າມີຢູ່ສອງຕົວລັບຄືກັນ x ແລະ y ເນາະ. ລົບ 2y ເທົ່າສູນ L3. ອ້າວ ແລ້ວບັດນີ້ເຮົາມີສອງສົມຜົນທີ່ມີຕົວລັບຄືກັນເນາະ, ສອງຕົວຄື x ແລະ y. ຫຼັງຈາກນັ້ນເຮົາກໍມາເຮັດແບບວິທີເດີມ ຄືການເຮັດໃຫ້ອີກຕົວລັບໜຶ່ງໝົດໄປ ແລ້ວຖອນເອົາອີກຕົວລັບໜຶ່ງ ກໍຄື ຕອນນີ້ເນາະ ເຮົາສັງເກດວ່າໜ້າ y ນີ້ມີຢູ່ສອງກັບສີ່ເນາະ. ຖ້າວ່າເຮົາຄູນສອງເຂົ້າໄປ ສົມຜົນທີສາມນີ້ ມັນຈະເຮັດໃຫ້ທາງໜ້າຂອງ y ນີ້ມີສີ່ຄືກັນເນາະ. ດັ່ງນັ້ນ ອາດຈະງ່າຍເນາະໃນການຂັດ y ອອກໄປ. ດັ່ງນັ້ນເຮົາໄດ້ L5 ເທົ່າໄປ L4 ເນາະ. ເບິ່ງເຄື່ອງໝາຍ, ເຄື່ອງໝາຍຕົວນີ້ເປັນເຄື່ອງໝາຍລົບ, ຕົວນີ້ເປັນເຄື່ອງໝາຍລົບຄືກັນ. ດັ່ງນັ້ນເຮົາຈຶ່ງຄູນລົບເຂົ້າໄປອີກເນາະ ໃຫ້ມັນເປັນເຄື່ອງໝາຍບວກ ເພື່ອປີ້ນກັນກັບຕົວເທິງເນາະ ເປັນເຄື່ອງໝາຍລົບ. ລົບ 2 L3 ຈະໄດ້ເປັນ ເອົາສອງຄູນສອງເຂົ້າໄປເນາະ, ຄູນສອງເຂົ້າໄປນີ້ເລີຍເນາະ, ຄູນສອງເຂົ້າໄປ L3 ນີ້ເປັນ 6x ລົບສອງເນາະ ເປັນລົບ 6x ລົບ 6x ກັບ 5x ຍັງເຫຼືອຢູ່ລົບ x ເນາະ. ຕົວນີ້ເປັນບວກ 4y ບວກ 4y ກັບລົບ 4y ໝົດເນາະ ເທົ່າສູນ. ແລ້ວຕົວນີ້ສອງຄູນສູນກໍຄືເກົ່າ ຍັງລົບສອງ. ເຮົາເຫັນວ່າຢູ່ໜ້າ x ນີ້ມີຄ່າລົບເນາະ, ດັ່ງນັ້ນເຮົາຈຶ່ງຄູນລົບເຂົ້າໄປອີກ ເພື່ອໃຫ້ x ນີ້ເປັນຄ່າບວກ, ຄູນເຂົ້າທັງສອງຝັ່ງເນາະ ຈະເປັນສອງ. ຫຼັງຈາກນັ້ນເຮົາໄດ້ຄ່າຂອງ x ແລ້ວ ເທົ່າສອງເນາະ, ເອົາໄປແທນໃສ່ L3 ຫຼື L4 ກໍໄດ້ເນາະ. ຕົວນີ້ຈະເອົາໄປແທນໃສ່ L3 ເນາະ ເພື່ອຊອກຫາຄ່າຂອງ y. ເອົາຄ່າຂອງ x ແທນໃສ່ສົມຜົນທີສາມເນາະ, ເຮົາໄດ້ 3x ເນາະ, ສາມຄູນໃຫ້ຄ່າຂອງ x ເຮົາເທົ່າສອງເນາະ ເມື່ອກີ້ເນາະ, ລົບໃຫ້ 2y ເທົ່າສູນ. ເອົາສາມຄູນສອງເປັນຫົກເນາະ, ຫົກຍ້າຍຂ້າມຟາກໄປເປັນລົບຫົກ, ສະນັ້ນຈະຍັງລົບຫົກເນາະ. ຖອນເອົາຄ່າຂອງ y ເທົ່າກັບລົບຫົກສ່ວນລົບສອງ, ລົບຫົກສ່ວນລົບສອງເທົ່າກັບສາມເນາະ, ລົບຫາລົບເທົ່າກັບບວກ, ຖອນ y ເທົ່າກັບສາມ. ເຮົາໄດ້ສອງຄ່າແລ້ວ. ຫຼັງຈາກນັ້ນ ເຮົາເອົາຄ່າຂອງ x ແລະ y ໄປແທນໃສ່ສົມຜົນໃດສົມຜົນໜຶ່ງ L1 L2 ກໍໄດ້ເນາະ ເພື່ອຊອກຫາຄ່າຂອງ z ຕົວທີ່ຍັງເຫຼືອ. ເຮົາເຫັນວ່າ L2 ນີ້ຈະມີທາງໜ້າຂອງຕົວລັບນີ້ຈະມີຢູ່ໜຶ່ງແມ່ນບໍ່ເນາະ. ຫຼັງຈາກນັ້ນມັນຈະງ່າຍເນາະ ຖ້າວ່າເຮົາເອົາຄ່າຂອງ x ແລະ y ເນາະ ໄປແທນໃສ່ ແລະ ຊອກຫາຂອງ z ໂດຍສົມຜົນ L2 ນີ້ເນາະ. ສະນັ້ນເຮົາເອົາຄ່າຂອງ x ແລະ y ໄປແທນໃສ່ ສົມຜົນສອງເນາະ x ແລະ y ແທນໃສ່ L2 ເນາະ ເຮົາໄດ້ ຄ່າຂອງ y ເຮົາເທົ່າຢູ່ສາມ ບວກໃຫ້ z ເນາະ ຕົວລັບທີ່ເຮົາຍັງບໍ່ທັນຮູ້ຄ່າ ແລ້ວຄ່າຂອງ x ເທົ່າສອງ ເທົ່າກັບສູນ ສາມລົບອອກສອງຍັງໜຶ່ງເນາະ. ເຮົາຍ້າຍໜຶ່ງຂ້າມຟາກໄປເປັນຖອນ z ໄດ້ໜຶ່ງ ເຮົາໄດ້ຄ່າຂອງ z ແລ້ວ. ດັ່ງນັ້ນ ໃຈຜົນທີ່ເຮົາຕ້ອງການແມ່ນ x ເທົ່າຢູ່ສອງ y ເທົ່າກັບສາມ ແລະ z ເທົ່າກັບລົບໜຶ່ງເນາະ ລົບໜຶ່ງ ຍ້າຍຂ້າມຟາກເປັນລົບໜຶ່ງ. ນີ້ຄືໃຈຜົນ.